ຄືເປັນປະໂຫຍດຫຼາຍກ່ຽວກັບບ້ານຂອງພວກເຮົາ ເປັນຕົ້ນແມ່ນກົດໝາຍການນຳໃຊ້ທີ່ດິນ ແລະ ການຕ້ານການຄ້າມະນຸດ, ສັນຍາກະສິກຳ ແລະ ບົດບາດຍິງຊາຍ. ອັນນີ້ແມ່ນເປັນອັນສຳຄັນໃນການນຳໃຊ້ຢູ່ບ້ານເຮົາເນາະ ແລະ ພໍ່ແມ່ປະຊາຊົນຂອງບ້ານສ້ອມພວກເຮົາ. ຂໍ້ຂັດແຍ່ງຢູ່ພາຍໃນບ້ານແມ່ນຫຼຸດນ້ອຍຖອຍລົງ ເມື່ອມີໂຄງການນີ້ໄດ້ເຂົ້າມາຮອດມາເຖິງບ້ານຂອງພວກເຮົານີ້. ມີນັກລົງທຶນຂອງຄົນຕ່າງປະເທດມາລົງທຶນຢູ່ບ້ານເຮົານີ້. ອັນນີ້ລະແມ່ນເຮົາໄດ້ບໍ່ໃຫ້ເປັນຊ່ອງວ່າງໃຫ້ແກ່ນັກລົງທຶນ, ໃຫ້ປະຊາຊົນເຮົາໄດ້ມີໂອກາດ ແລະ ກະມີຊ່ອງວ່າງໃນການຈັດຕັ້ງປະຕິບັດ. ຄັນຖ້າວ່າໂອກາດໜ້າ ຄັນວ່າມີນັກລົງທຶນຫາກມາບ້ານເຮົາ, ມາຮອດພໍ່ແມ່ປະຊາຊົນບ້ານເຮົາ ແລ້ວແມ່ນໄທເຮົາໄດ້ຮຽນຮູ້ດ້ານກົດໝາຍນີ້ ແລ້ວໄທເຮົານີ້ຈະບໍ່ໃຫ້ເປັນຊ່ອງວ່າງ ເປັນຄືໄລຍະຜ່ານມາທີ່ເຮົາບໍ່ໄດ້ຮຽນຮູ້ນີ້ເນາະ. ອັນນີ້ຖ້າວ່າມີການແລກປ່ຽນ ຫຼືວ່າການເຮັດສັນຍາຕົກລົງກັນໄດ້ຢ່າງລະອຽດ ຈັ່ງຈະໃຫ້ລົງມືທຳການຜະລິດ ຫຼືວ່າຂຸດຄົ້ນ. ເພາະວ່າບ້ານເຮົາກໍເປັນບ້ານຊົນເຜົ່າມົ້ງ ແລ້ວກໍມີບ້ານຊົນເຜົ່າຂະມຸຢູ່ນຳກັນ ອາດຈະໄດ້ໃຊ້ເວລາ ເພາະວ່າເຮົາໄດ້ອ່ານເປັນພາສາລາວອອກໄປແລ້ວ ເຮົາຍັງໄດ້ກັບມາອະທິບາຍເປັນພາສາມົ້ງ ແລ້ວກໍພາສາຂະມຸອີກ ເພື່ອໃຫ້ພໍ່ແມ່ປະຊາຊົນຜູ້ທີ່ວ່າບໍ່ຮູ້ພາສາ ແລ້ວກໍບໍ່ຮູ້ໜັງສື ເພິ່ນໄດ້ຮັບຮູ້ນຳ ເພື່ອເປັນອັນສິ່ງທີ່ວ່າໜ້າສົນໃຈໃຫ້ເຂົາເຈົ້າມາຮ່ວມເຮົາຫຼາຍໆຂຶ້ນ ແລ້ວກໍເບິ່ງຕາມຮູບພາບ ແລ້ວກໍບາງບ່ອນທີ່ວ່າປະຊາຊົນບໍ່ເຂົ້າໃຈ ອາສາສະໝັກເຮົາສາມາດອະທິບາຍເສີມ ຫຼືວ່າເພີ່ມເປັນພາສາຊົນເຜົ່າ ຫຼືວ່າອະທິບາຍເພີ່ມໃຫ້ປະຊາຊົນ ຫຼືວ່າຜູ້ເຂົ້າຮ່ວມຫັ້ນເຂົ້າໃຈ ແລ້ວກໍຢາກມາເຂົ້າຮ່ວມໃນຄັ້ງຕໍ່ໄປເນາະ.